ອ້າວ ເບິ່ງບັນຍາກາດບ້ານເຮົາ ບ້ານນອກບ້ານນາ ພີ່ນ້ອງເອີຍ ກຳລັງເກັບກ່ຽວຊ່ວງນີ້ເນາະ. ບາງເຮືອນກໍ ບາງຄອບຄົວກໍຕັດແລ້ວ ບາງເຮືອນກໍຍັງຂຽວຢູ່ນີ້ ຕົວຂຽວຍັງສ່ວນໜ້ອຍເນາະ ແຕ່ວ່າສ່ວນຫຼາຍເປັນເຫຼືອງຄັບ. ນີ້ທາງຜູ້ຂາຍເອງກຳລັງຕັດແລ້ວນາໃຕ້ເນາະ ຕັດແລ້ວແລ້ວ 1000 ຍັງອີກ 1000. ທາງນອກເຮົາເຫຼືອງເຕັມທີ່. ນີ້ບັນຍາກາດຕອນເປັນໃກ້ຊິເພນເນາະ ແຕ່ເຊົ້າພີ່ນ້ອງເຮົາຕັດແຕ່ເຊົ້າ ເພາະວ່າສວນມັນແດດຕັດບໍ່ໄດ້. ນີ້ເຫຼືອງງາມ ເຂົ້າງາມຢູ່ ເຂົ້າປີນີ້ສົມບູນດີ ເສຍຢ່າງດຽວ ເສຍແຕ່ລາຄາເຂົ້ານະ ມັນຕົກຕ່ຳຫຼາຍ. ກຳລັງຊິດີໃຈເຫັນເຂົ້າຂຽວງາມ ເຫຼືອງເປັນຮວງງາມດີຢູ່ຕອນສຸກ ແຕ່ວ່າມັນກໍມາເສຍລາຄາອີກພີ່ນ້ອງ ລາຄາກໍຕົກຕ່ຳ. ຈັກຊິເຮັດຈັ່ງໃດເນາະ ຊາວນາເຮົາ ຈຳເປັນແຫຼະ ຕາມເສດຖະກິດເນາະ ບ້ານເຮົາມັນກໍຊິສ່ຳນີ້ແຫຼະ ຊິໃຫ້ລາຄາເຂົ້າຂຶ້ນ ມັນກໍຊິຍາກຢູ່ ແລະຊິຜັນປ່ຽນຈາກເຂົ້າໄປປູກກາເຟພີ່ນ້ອງເນາະ. ມັນຊິປູກໄດ້ຢູ່ບໍ່ກາເຟນີ້ເນາະ? ປູກໄດ້ຄືຊິດີຢູ່ເດ້ ທົ່ງນາ ເພາະວ່າກາເຟມັນເປັນລາຄາ ເຂົ້ານີ້ຄືຊິບໍ່ຂຶ້ນເກີນ 5000 ປີນີ້ຄິດວ່າ. ເອົາ ຝາກໄວ້ເດີພໍ່ຄ້າ ເອົາ ຊ່ອຍກັນຊື້ແພງໆແດ່ ພໍຊິໄດ້ມີເງິນເນາະ.